ກີ້ກໍເຮັດໄຮ່ແບບທຳມະຊາດເນາະ ເສຍຫຍ້າເອົາ. ບັດເຂົາ ບັດເມືອງໃໝ່ແລ້ວ ເຂົາພັດທະນາແລ້ວກໍ ເຂົາລັງລຽກອັນຢາຂ້າຫຍ້າມາ ແລ້ວກໍເສຍ ກໍເຮັດເປັນແກັດສອງແກັດດູ ເສຍກໍເສຍບໍ່ໄດ້ ຈະເປັນອັນສີດຢາ ເຮົາສີດແລ້ວກໍມີບາງທີກໍມັນ ເຕົາເຮົາມັນບໍ່ຮັບປະກັນເນາະ ມັນກໍຍ້ອຍເອົາທາງເທິງຫັ້ນ ມັນກໍເຊີມເຂົ້າອັນຫຼັງເຮົາ ເຊີມເຂົ້າຫຼັງເຮົາ ແລ້ວກໍມັນ ນ້ຳເຫື່ອເຮົາອອກ ແລ້ວກໍມັນດູດເອົາ ມັນຫຼຽວຖືກຕາມຫຼັງ ແລ້ວກໍເວລາເຮົາແລ້ວວຽກແລ້ວກໍເຮົາແກະອອກ ມັນມີການຮ້ອນນີ້ ມີການຮ້ອນ ຄືອັນເຮົາເອົາໄຟຄ້າງຫັ້ນແຫຼະ ຮ້ອນກໍສອງສາມມື້ໜຶ່ງກໍເປັນຕຸ່ມຄືໜ້າໝາກພຸກຫັ້ນ ເປັນຈັ່ງນັ້ນ ໂອ້ ເປັນຈັ່ງນັ້ນ. ນ້ອງຮູ້ສຶກທໍ້ໃຈໃດເມື່ອເຫັນແບບນີ້ແລ້ວ ເປັນຫຍັງເຂົາຄືວ່າຈຶ່ງໃຊ້ ໃຊ້ເພື່ອຫຍັງມັນຈຶ່ງມີຜົນກະທົບແບບນີ້? ຖ້າຫາກວ່າຈຳເປັນ ຖ້າວ່າບໍ່ຈຳເປັນ ເຮົາບໍ່ຄວນໃຊ້ກໍໄດ້. ນ້ອງຄິດວ່າເຮົາຄວນເອົາແຮງເຮົາດີກວ່າ ຖາງຫຍ້າແບບນັ້ນ. ຮູ້ສຶກບໍ່ສະບາຍໃຈ ອຶດອັດໃຈ ແລ້ວກໍເປັນຫ່ວງທັງຕົວເອງ ແລ້ວກໍຄົນອ້ອມຂ້າງ ສິ່ງແວດລ້ອມທີ່ຈະໄດ້ຮັບຜົນກະທົບຈາກສານເຄມີ. ໂຄງການຂອງພວກເຮົາເນາະ ມັນໄດ້ເລີ່ມຈັດຕັ້ງປະຕິບັດກິດຈະກຳມາຕັ້ງແຕ່ເດືອນ 5 ປີ 2018 ເປັນຕົ້ນມາເນາະ. ເຊິ່ງວ່າກິດຈະກຳຂອງພວກເຮົາມັນມີຫຼາຍໆກິດຈະກຳເນາະ ແລະ ໜຶ່ງໃນນັ້ນ ວຽກງານການຄຸ້ມຄອງ ແລະ ນຳໃຊ້ສານເຄມີ ກໍແມ່ນໜຶ່ງໃນບັນດາກິດຈະກຳເຫຼົ່ານັ້ນເນາະ. ເນື່ອງຈາກວ່າເຮົາເຫັນສະພາບຄວາມເປັນຈິງຂອງບ້ານເຮົາໃນປັດຈຸບັນນີ້ ປະຊາຊົນແມ່ນມີການນຳໃຊ້ປັດໄຈເຂົ້າໃນການຜະລິດຫຼາຍຂຶ້ນເນາະ ໂດຍສະເພາະແມ່ນບັນດາສານເຄມີ ເປັນຕົ້ນແມ່ນຢາຂ້າຫຍ້າ, ຢາປາບສັດຕູພືດ ຫຼືວ່າປຸຍເຄມີເນາະ ເພື່ອເຮັດໃຫ້ການຜະລິດຫັ້ນມັນໄດ້ທາງປະລິມານເນາະ. ແຕ່ວ່າປັດຈຸບັນນີ້ມັນຮຽກຮ້ອງເຖິງໃຫ້ມີການຜະລິດເພື່ອການຕະຫຼາດເນາະ ແລະ ໂດຍທີ່ວ່າເຂົາເຈົ້າ ປະຊາຊົນມີການນຳໃຊ້ສານເຄມີໂດຍເຂົາເຈົ້າບໍ່ຮູ້ຈັກ ບໍ່ຮູ້ເຖິງຜົນກະທົບຂອງສານເຄມີເຫຼົ່ານັ້ນເນາະ. ເຂົາເຈົ້າບໍ່ຮູ້ວ່າຫຼັງຈາກໃຊ້ໄປແລ້ວ ມັນຈະມີຜົນກະທົບຫຍັງແດ່ຕໍ່ກັບຕົວເຂົາເຈົ້າເອງ ຫຼືວ່າຕໍ່ກັບສະພາບແວດລ້ອມເນາະ. ແລ້ວສະນັ້ນໂຄງການຂອງພວກເຮົາຈຶ່ງໄດ້ເລັງເຫັນເຖິງຄວາມສຳຄັນໂຕນີ້ ແລະ ຈຶ່ງໄດ້ຮ່ວມມືກັບພາກລັດເນາະ. ພວກເຮົາໄດ້ຮ່ວມມືກັນໃນການຈັດຕັ້ງປະຕິບັດກິດຈະກຳ ໂດຍພວກເຮົາໄດ້ເລີ່ມຈາກກິດຈະກຳເຜີຍແຜ່ ຫຼືວ່າປູກຈິດສຳນຶກກ່ຽວກັບຜົນຮ້າຍຂອງການນຳໃຊ້ສານເຄມີນັ້ນເນາະ ເພື່ອອະທິບາຍໃຫ້ເຂົາເຈົ້າໄດ້ເຂົ້າໃຈ ແລະ ໃຫ້ເຂົາເຈົ້າເປັນຜູ້ຕັດສິນໃຈເອງວ່າຊິສົມຄວນໃຊ້ຕໍ່ບໍ່ ຫຼືວ່າຈາກທີ່ໃຊ້ໃນປະລິມານຫຼາຍໆ ແລະ ໃຊ້ບໍ່ຖືກຕ້ອງ ຈະມີການຫຼຸດຜ່ອນລົງບໍ່ເນາະ. ກ່ຽວກັບກິດຈະກຳການປູກຈິດສຳນຶກຂອງການນຳໃຊ້ສານເຄມີນີ້ ພວກເຮົານອກຈາກເຮັດຢູ່ຂັ້ນບ້ານແລ້ວ ພວກເຮົາກໍຍັງໄດ້ມີການຈັດຕັ້ງປະຕິບັດຢູ່ໃນຂັ້ນໂຮງຮຽນນຳອີກເນາະ. ເພາະວ່າເປົ້າໝາຍຂອງພວກເຮົາຢາກໃຫ້ບັນດານ້ອງໆນັກຮຽນນີ້ ໄດ້ນຳເອົາຄວາມຮູ້ຕ່າງໆນັ້ນໄປສິດສອນໃຫ້ພໍ່ແມ່ເຂົາເຈົ້າໃນເວລາເຂົາເຈົ້າເລີກໂຮງຮຽນໄປເນາະ ກັບບ້ານໄປເນາະ. ແລ້ວກໍພວກເຮົາກໍໄດ້ມີການຈັດກອງປະຊຸມ ປະຊຸມຮ່ວມກັບບັນດາພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແມ່ນບັນດາບໍລິສັດທີ່ມາລົງທຶນຢູ່ໃນບ້ານເຮົານີ້ເນາະ ແລ້ວກໍທາງພາກລັດ ເພື່ອຊອກຫາວິທີການໃນການແກ້ໄຂເນາະ ແລ້ວກໍຊອກຫາວິທີການໃນການຈຳກັດ ຫຼືວ່າຄຸ້ມຄອງພາຊະນະບັນຈຸເປົ່າເນາະ. ເຊິ່ງພວກເຮົາຈະສັງເກດເຫັນໄດ້ວ່າ ປະຊາຊົນຫຼັງຈາກເຂົາເຈົ້າໃຊ້ແລ້ວເນາະ ເຂົາເຈົ້າຈະມີການຖິ້ມບັນດາກ່ອງເປົ່າ ກ່ອງພາຊະນະບັນຈຸສານເຄມີຕ່າງໆນັ້ນ ຖິ້ມຊະຊາຍຢູ່ຕາມແຄມສວນ ຫຼືວ່າແຄມໄຮ່ເນາະ ຫຼືວ່າເຮົາຈະສັງເກດເຫັນຢູ່ແຄມນ້ຳແຄມຫ້ວຍ ກໍເຫັນເຂົາຈະຖິ້ມຊະຊາຍເນາະ. ກໍຍ້ອນວ່າເຫັນຜູ້ອື່ນເປັນຫັ້ນເດ້ ເຈັບເປັນ ໄປຄ່ອນ ຜູ້ເສຍຊີວິດກໍມີ ຜູ້ໄປນອນໂຮງໝໍກໍມີ ຜູ້ດີກໍມີ ແຕ່ທ່ານກໍເລີຍຮັກສາຕົວເອງ ຫັນມາຂໍໂຄງການຕົວນີ້ ປູກຜັກອັນນີ້ທີ່ຈະປອດສານພິດ ປອດສານເຄມີ ເຮັດໃຫ້ສຸຂະພາບຕົວເອງກໍບໍ່ສູ້ເຈັບ ບໍ່ສູ້ເປັນປານໃດ. ຈຸດດີນີ້ເຮົາກໍ ໜຶ່ງມາເຮົາກໍບໍ່ໄດ້ໄປໄກ ເຮົາກໍຢູ່ນີ້ກັບທີ່ ບໍ່ໄດ້ຫຍຸ້ງບໍ່ໄດ້ຍາກອີ່ຫຍັງ ເຮົາມີແຕ່ເຮັດຜະລິດແຕ່ຝຸ່ນນີ້ໃສ່ ສອງມາເຮົາກໍມີອັນຢູ່ອັນກິນ ເຊົ້າແລງ ຄັນບໍ່ປູກຜັກນີ້ກໍບໍ່ມີອັນກິນ. ເຮົາກິນຜັກແລ້ວເຮົາກໍໄປແລກຊີ້ນຢູ່ຕະຫຼາດກິນ. ຍ້ອນບັນຫາໂຕນີ້ ພໍ່ກໍແມ່ນຄົນຢ້ານສານເຄມີຫັ້ນ ຢ້ານກະທົບກ່ຽວກັບ ຍິນແຕ່ເພິ່ນເວົ້າວ່າ ຄັນມັນກະທົບແລ້ວມັນອັນຕະລາຍຕໍ່ຊີວິດ ບາງເທື່ອກໍຕາຍໄປຫັ້ນນະ. ພໍ່ກໍຢ້ານຈັ່ງນັ້ນ ແລ້ວກໍເວລາເຮົາເປັນລູກເປັນຫຼານຂຶ້ນມາແລ້ວ ສ່ວນຫຼາຍກໍເຮັດໄຮ່ຮ່ວມກັນເນາະ ເຮັດສວນຮ່ວມກັນ. ເວລາເຮົາໄປໃສ່ໄປສີດໃສ່ແລ້ວ ພໍ່ບໍ່ມັກໄປນີ້ ຢ້ານ ຈຳເປັນຕັດສິນໃຈບໍ່ໃສ່ເລີຍ. ແລ້ວກໍເຫັນກິດຈະກຳຂອງເພິ່ນ ກໍຢາກສົນໃຈ ຢາກມາເຮັດມານັ້ນຢູ່ໃນຂອງເຂດຂອງຕົວເອງຫັ້ນແຫຼະ ເພື່ອໃຫ້ຫຼາຍຄົນມາສຶກສາຮ່ຳຮຽນກ່ຽວກັບ ເວົ້າເລື່ອງການປູກພືດທັນຍາຫານ ຫຼືວ່າພືດໄມ້ໃຫ້ໝາກຕ່າງໆຫັ້ນນະ. ປູກໄມ້ໃຫ້ໝາກ ໝາກມ່ວງ ໝາກລຳໄຍ ໝາກລິນຈີ ໝາກອາໂວຄາໂດ ອັນໂຕໂຄງການສະໜອງເອົາມາໃຫ້ຫັ້ນ. ແລ້ວກໍຢາກເລີ່ມເຮັດສວນຜັກນີ້ຕື່ມ ເພື່ອເປັນສະບຽງອາຫານຢູ່ໃນຄອບຄົວ ແລ້ວກໍຄັນມັນເຫຼືອກິນກໍຊິຂາຍຕາມບ້ານຂອງພວກເຮົາຫັ້ນແຫຼະ. ດຽວນີ້ກໍມາຫັນປ່ຽນແບບໃໝ່ ຄືວ່າໄປຈ້າງເຂົາເຈືອກເອົາເນາະ ໄດ້ເລັກໆນ້ອຍໆ ພໍໃຊ້ຄອບຄົວນີ້ໄດ້ ເຮັດສວນຜັກສວນໝີ່ເລັກໆນ້ອຍໆ ຕາມແຖວລຽບນ້ຳຫັ້ນແຫຼະ ຂາຍເພື່ອສ້າງຊີວິດຄອບຄົວຮຸ່ງຄ່ຳຫັ້ນແຫຼະ. ຢາຊັ້ນເດີ ອັນນັ້ນນະ ຢາເຄມີນັ້ນນະ ຖືວ່າເຮັດຕໍ່ໆໄປ ຖືວ່າມັນຢ້ານມັນຊິແຜ່ລາມໆໄປໃຫຍ່ກວ່ານີ້ ມັນຢ້ານຊິບໍ່ຢູ່ນຳບ້ານນຳເມືອງໄດ້ຊັ້ນເດີ.